ທ່ານຜູ້ຊົມ, ວຽກງານອົບຮົມຫັດແອບບຳລຸງກໍ່ສ້າງເປັນວຽກງານໜຶ່ງທີ່ສຳຄັນ, ເປັນວຽກງານໃຈກາງຂອງໂຮງຮຽນ ແລະ ມື້ນີ້ທີມງານໂທລະພາບກອງທັບເຮົາກໍໄດ້ມາຕິດຕາມເກັບກຳການຮຽນການສອນຂອງໂຮງຮຽນການທະຫານທ້ອງຖິ່ນກອງບັນຊາການທະຫານແຂວງອັດຕະປື, ເຊິ່ງລາຍລະອຽດເຊີນບັນດາທ່ານຮັບຊົມ. ສະບາຍດີ ບັນດາສະຫາຍ. ສະບາຍດີ. ຕາມລະບຽບພັກ. ເພື່ອປະຕິບັດຕາມ ອ້າຍນ້ອງໄດ້ປະຕິບັດຂຶ້ນຫ້ອງເນາະ, ແຕ່ວ່າເວລາ 7 ໂມງເນາະ ຕອນເຊົ້າລະຂຶ້ນຫ້ອງກ່ອນ ລະກະພາກທິດສະດີ ລະຈັ່ງມາເຮັດພາກປະຕິບັດຕົວຈິງຢູ່ສະໜາມ. ແຕ່ວ່ານີ້ປະຕິບັດຕາມໂຄງການຫຼັກສູດ ແຕ່ວ່າໃນມື້ໜຶ່ງ 7 ຊົ່ວໂມງ ແຕ່ວ່າໄດ້ຮຽນແຕ່ວັນຈັນເຖິງວັນສຸກເນາະ. ເລື່ອງອັນທີ່ວ່າຂໍ້ສະດວກ ແຕ່ວ່າທາງຄະນະພັກ ຄະນະກຳມະການໂຮງຮຽນ ແຕ່ວ່າຂັ້ນເທິງ ແຕ່ວ່າໄດ້ມີຄວາມໃກ້ຊິດຕິດແທບເນາະ ແຕ່ວ່າກັບອັນນັ້ນ ຄູອາຈານ ແລ້ວກະອ້າຍນ້ອງນັກຮຽນເນາະ. ເຈົ້າ. ແຕ່ວ່າຖ້າຈະຕີລາຄາກ່ຽວກັບທາງດ້ານອັນນັ້ນ ພາກອັນນັ້ນ ທິດສະດີ ແລະ ພາກອັນນັ້ນປະຕິບັດຕົວຈິງ ຖືວ່າຜົນໄດ້ຮັບຂອງອັນການສຶກສາຮ່ຳຮຽນຂອງອ້າຍນ້ອງນັກຮຽນ ຖືວ່າປະມານຢູ່ໝ່ອງ 80 ເປີເຊັນເນາະ ວ່າຜົນໄດ້ຮັບ. ກອງທັບວາງອອກ, ພ້ອມທັງຄົ້ນຄວ້າເຊື່ອມຊຶມບັນດາເອກະສານຕາມໂຄງການຫຼັກສູດການຮຽນການສອນ ໄປຄຽງຄູ່ກັບການອົບຮົມຫັດແອບພາກສະໜາມຕົວຈິງ. ນອກນັ້ນ, ຍັງເອົາໃຈໃສ່ເພີ່ມພູນຜະລິດຜົນ ດ້ວຍການປູກພືດຜັກຊະນິດຕ່າງໆ ເພື່ອສະໜອງເຂົ້າເຮືອນຄົວລວມໄດ້ຕາມແຜນການທີ່ວາງໄວ້. ເຈົ້າ, ໃນການມາຮ່ຳຮຽນບຳລຸງຊຸດທີ 6 ຄັ້ງນີ້ເນາະ ເປັນໄລຍະເວລາ 6 ເດືອນເນາະ ກະກຳໄດ້ທັງພາກທິດສະດີ ແລະກະພາກຕົວຈິງຫຼາຍຢ່າງ ເປັນຕົ້ນກະແມ່ນວິຊາຫຼັກໆ ກະຄືສິລະປະຍຸດ ຍຸດທະວິທີ. ເຈົ້າ. ພາກທິດສະດີເຮົາໄດ້ຂຶ້ນຫ້ອງຮຽນເນາະ ແລ້ວກະພາກຕົວຈິງເຮົາໄດ້ມາປະຕິບັດຕົວຈິງຢູ່ພາກສະໜາມ ມີການຫັດແອບ ຊ້ອມລົບ ແລ້ວກະມີພາກປະຕິບັດຍິງລູກປືນແທ້. ເຈົ້າ, ພາຍຫຼັງທີ່ວ່າຮຽນຈົບນະ ເຮົາກະຕັ້ງໃຈຊິນຳເອົາບົດຮຽນນີ້ໄປຈັດຕັ້ງຜັນຂະຫຍາຍເນາະ ໄປເຜີຍແຜ່ຫັດແອບຮ່ຳຮຽນຢູ່ໃນກົມກອງ ໃຫ້ເກີດດອກອອກຜົນເນາະ ຕາມທີ່ໄດ້ຮຽນຕົວຈິງ ເພື່ອນຳໃຊ້ໃນຊີວິດຕົວຈິງ. ສຳລັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກເນາະ ຂໍ້ສະດວກກໍຄືວ່າ ສະຖານທີ່ເຮົາຮຽນເນາະ ແລ້ວກະໂຮງຮຽນເຮົາກໍຄືຢູ່ໃກ້ບ້ານເຮົາເນາະ ເຮົາຮຽນມັນກະສະດວກ ແລ້ວກະຄູອາຈານກະມີບົດສິດສອນ ມີອຸປະກອນຮັບໃຊ້ທີ່ຕາມຕ້ອງການ ຕາມທີ່ບົດຮຽນ. ໃນການມາຮ່ຳຮຽນໃນໄລຍະ 6 ເດືອນນີ້ເນາະ ເຮົາໄດ້ຮ່ວມຊີວິດການເມືອງກັບອ້າຍນ້ອງມາຈາກຫຼາຍພາກສ່ວນ ຫຼາຍກົມກອງເນາະ ເຮົາໄດ້ຢູ່ຮ່ວມກັນ ກະແຕ່ລະມື້ກະຖືວ່າມີຄວາມສາມັກຄີຮັກແພງກັນຫຼາຍຢ່າງ ມີຫຍັງກະອຸ້ມຊູຊ່ວຍເຫຼືອກັນເນາະ. ເປັນຕົ້ນກະແມ່ນແຕ່ລະມື້ເຮົາໄດ້ດຳເນີນວຽກງານເຈັດລະບອບ 18 ວຽກ ມີການປູກຝັງລ້ຽງສັດ ມີການປູກຝັງ ມີການຫຼິ້ນກິລາເນາະ ກິນເຂົ້າສາມັກຄີ ອາຫານເລັກນ້ອຍເຮົາກະກິນຮ່ວມກັນ ແລ້ວກະມີຄວາມສຸກຫຼາຍເນາະ. ທ່ານຜູ້ຊົມ ແລະ ນີ້ກໍແມ່ນການເຄື່ອນໄຫວການຮຽນການສອນຂອງໂຮງຮຽນການທະຫານທ້ອງຖິ່ນ ກອງບັນຊາການທະຫານແຂວງອັດຕະປື ທີ່ທາງທີມງານໂທລະພາບກອງທັບປະຊາຊົນລາວນຳມາໃຫ້ບັນດາທ່ານໄດ້ຮັບຊົມ. ເຊິ່ງໃນສົກປີທີ່ຜ່ານມາ, ຄະນະພັກຄະນະບັນຊາໂຮງຮຽນໄດ້ເປັນເຈົ້າການເອົາໃຈໃສ່ໃນການນຳພາຊີ້ນຳ ຈັດຕັ້ງປະຕິບັດທຸກຂົງເຂດວຽກງານທີ່ປິ່ນອ້ອມ, ເຮັດໃຫ້ການຮຽນການສອນໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. ທີມງານໂທລະພາບກອງທັບຖ່າຍພາບ, ຮ້ອຍໂທ ບຸບຜາວັນ ອິນທະວົງ ລາຍງານ.